ຈະເລີນສຸກຈະເລີນທຳ ສັດທາຕົນຍາດໂຍມຜູ້ມີບຸນທັງຫຼາຍ. ມື້ນີ້ທາງຄະນະສົງວັດໂພນທອງໄດ້ພາກັນປະພຶດປະຕິບັດທຳໃນພາກບ່າຍຕື່ມອີກ, ປະຕິບັດບູຊາໃນວັນວິສາຂະບູຊາທີ່ຈະມາຮອດມາເຖິງວັນເພັງເດືອນ 6 ຂອງມື້ອື່ນນີ້. ວັນວິສາຂະບູຊາເປັນວັນໜຶ່ງທີ່ສຳຄັນຢ່າງຍິ່ງຍວດໃນພະພຸດທະສາສະໜາເຮົາເລີຍກໍວ່າໄດ້, ເນື່ອງຈາກວ່າເປັນວັນທີ່ເຈົ້າຊາຍສິດທັດຖະປະສູດ ຫຼືວ່າເກີດ ແລະ ວັນທີ່ເຈົ້າຊາຍສິດທັດຖະ ພະໂພທິສັດຂອງເຮົານັ້ນ ຕັດສະຮູ້ອະນຸດຕະລະສຳມາສຳໂພທິຍານ. ອັນສຸດທ້າຍເປັນວັນທີ່ພະຜູ້ມີພະພາກເຈົ້າດັບຂັນທະປະລິນິບພານ. ທັງສາມເຫດການນີ້ເກີດຂຶ້ນໃນມື້ດຽວກັນ ຄືວັນເພັງເດືອນ 6. ສັດທາຕົນຍາດໂຍມເຮົາ, ບູຊາມີຢູ່ສອງແບບ ຄືການບູຊາໂດຍອາມິດບູຊາ, ບູຊາໂດຍນ້ຳອົບນ້ຳຫອມ, ເຂົ້າຕອກດອກໄມ້ ທູບທຽນ. ອັນທີສອງ ປະຕິບັດບູຊາ ຄືການປະພຶດປະຕິບັດທຳ, ການຝຶກຈິດຕົນເອງ ເພື່ອໃຫ້ພົ້ນຈາກກິເລດຕັນຫາທັງຫຼາຍທັງປວງ ແລະ ພະພຸດທະເຈົ້າເພິ່ນກໍລະສັນລະເສີນ ຄືການປະຕິບັດບູຊານີ້. ຈັ່ງຊັ້ນມື້ນີ້ເຮົາຈຶ່ງໄດ້ພາກັນມາປະຕິບັດບູຊາພະຜູ້ມີພະພາກເຈົ້າໃນວັນວິສາຂະບູຊາ. ເຊິ່ງມື້ນີ້ແຫຼະ ພະພຸດທະເຈົ້າເພິ່ນຕັດສະຮູ້ທຳ ກໍຄືຕັດສະຮູ້ໃນອະລິຍະສັດສີ່. ອະລິຍະສັດສີ່ຄືຫຍັງ? ຄືຫຼັກທຳອັນປະເສີດ ຍາດໂຍມເຮົາ, ຄວາມຈິງອັນປະເສີດ, ຄວາມຈິງອັນເລີດສີ່ປະການ. ໜຶ່ງ ທຸກ. ທຸກຄືຫຍັງ? ທຸກຄືສະພາບທີ່ບໍ່ເພິ່ງປາດຖະໜາ, ທຸກຄືສະພາບທີ່ທົນທໍລະມານ, ບໍ່ສາມາດຢູ່ໄດ້, ບໍ່ມັກໃຄ່, ບໍ່ມີຜູ້ໃດຕ້ອງການນະ. ອັນນີ້ແມ່ນຄວາມທຸກ. ແລະ ບາດນີ້ສະມຸໄທອັນທີສອງ ຄືເຫດແຫ່ງຄວາມທຸກ. ສາເຫດແຫ່ງຄວາມທຸກຄືຫຍັງ? ສັດທາຕົນຍາດໂຍມເຮົາ, ສາເຫດແຫ່ງຄວາມທຸກຄືຕັນຫາ. ຕັນຫາສາມ, ກາມະຕັນຫາ ຄວາມຢາກໄດ້, ພະວະຕັນຫາ ຄວາມຢາກມີ, ວິພະວະຕັນຫາ ຄວາມບໍ່ຢາກມີ ບໍ່ຢາກໄດ້ ບໍ່ຢາກມີ ບໍ່ຢາກເປັນ. ສັດທາຕົນຍາດໂຍມເຮົາ, ນີ້ ອັນນີ້ຄືເຫດແຫ່ງຄວາມທຸກ ຫຼືເວົ້າອີກຢ່າງໜຶ່ງກໍຄື ຮ່າງກາຍສັງຂານນີ້ແຫຼະຄືຄວາມທຸກ ຍາດໂຍມເຮົາ. ເກີດແກ່ເຈັບຕາຍ ລ້ວນແລ້ວແຕ່ເປັນຄວາມທຸກນະ. ອັນທີສາມ ນິໂລດ ຄືຄວາມດັບທຸກ, ຄວາມກ້າວລ່ວງໄປແຫ່ງທຸກ. ເອົາງ່າຍໆ ກໍຄືເຮັດແນວໃດ ຄືຈຸດນີ້, ຄຳວ່ານິໂລດນີ້ແຫຼະ ຄືຈຸດທີ່ທຸກ ຫຼືກິເລດຕັນຫາຈະດັບໄປ. ອັນທີສີ່ ອັນສຸດທ້າຍ ວິທີທາງ, ແນວທາງທີ່ຈະນຳໄປສູ່ຄວາມດັບທຸກ. ນີ້ເຮັດຈັ່ງໃດເພື່ອຈະໃຫ້ໄປເຖິງນິໂລດໄດ້? ກໍຕ້ອງເດີນຕາມມັກ. ອັນທີໜຶ່ງ ກໍຄືສຳມາທິດຖິ ຄວາມເຫັນອັນຖືກຕ້ອງ ຄືຄວາມເຂົ້າໃຈອັນຖືກຕ້ອງ, ສຳມາສັງກັບປະ ຄວາມດຳລິ ຫຼືຄວາມຄິດອັນຖືກຕ້ອງ, ສຳມາວາຈາ ການເວົ້າຈາອັນຖືກຕ້ອງ, ສຳມາກຳມັນຕະ ການທຳການງານອັນຖືກຕ້ອງ ຫຼືການກະທຳຢ່າງຖືກຕ້ອງ, ສຳມາອາຊີວະ ການລ້ຽງຊີບຢ່າງຖືກຕ້ອງ, ສຳມາວາຍາມະ ຄວາມພຽນຢ່າງຖືກຕ້ອງ, ສຳມາສະຕິ ຄວາມລະນຶກໄດ້ອັນຖືກຕ້ອງ, ສຳມາສະມາທິ ຄວາມຕັ້ງໃຈໝັ້ນອັນຖືກຕ້ອງ. ອັນນີ້ມັກມີອົງແປດ ປະພຶດປະຕິບັດ, ບໍ່ວ່າບຸກຄົນໃດ ລຸກຂະເທວະດາ ພູມມະເທວະດາ ອິນ ພົມ ຍົມ ຍັກ ເມື່ອປະພຶດປະຕິບັດຕາມມັກມີອົງແປດນີ້ແລ້ວ ໂລກນີ້ ຈັກກະວານນີ້ຈະບໍ່ວ່າງຈາກພະອະລະຫັນ, ຄືຈະຕ້ອງໄດ້ບັນລຸທຳໃນມື້ໃດມື້ໜຶ່ງ, ເຫັນຄຳສັ່ງສອນຂອງພະຜູ້ມີພະພາກເຈົ້າຢ່າງແທ້ຈິງ. ສັດທາຕົນຍາດໂຍມເຮົາ, ຈັ່ງຊັ້ນມື້ນີ້ພະອາຈານເອົາສິ່ງທີ່ດີ, ສິ່ງທີ່ງາມ, ສິ່ງທີ່ປະເສີດ, ສິ່ງທີ່ເລີດມາໃຫ້ເຮົາທ່ານທັງຫຼາຍໄດ້ຮູ້, ໄດ້ເຫັນ, ໄດ້ເຂົ້າໃຈນຳກັນໃນວັນວິສາຂະບູຊາໂດຍຫຍໍ້ເນາະ. ຕິເມ ພິກຂະເວ ອຸເປ ອະນັນໂນ ສຸເຕ ສຸທຳເມ ສຸຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊາ ອຸທະປາທິ ອາໂລໂກ.